ລູກຄ້າທີ່ພົບບັນຫາກ່ຽວກັບເຮົາເປີດຄອມຂຶ້ນມາ, ໂດຍສະເພາະຄືຄອມ All in One ຫຼືວ່າຄອມໂນ້ດບຸກກໍຄືກັນເນາະ. ເຮົາເປີດຄອມຂຶ້ນມາແລ້ວ ສ່ວນຫຼາຍຊິມັກເປັນແບບນີ້. ສະນັ້ນວິທີແກ້ມັນ ເຮົາມາເບິ່ງນຳກັນ. ເຮົາເປີດຂຶ້ນມາປຶບ ເປີດໂລດ ລະບົບມັນກໍຂຶ້ນໂຊໜ້າຕ່າງ ແລ້ວກໍມັນຖາມບູດ ມັນຊອກຫາ SSD ຫຼືມັນຊອກຫາບູດ 2 ຂອງ Windows ບໍ່ເຫັນ. ໃນກໍລະນີທີ່ມັນເປັນແບບນີ້ ເຮົາຈະກົດຈັ່ງໃດກໍຕາມແຕ່ ມັນກໍຈະຊຳລາບແບບນີ້ເນາະ. ຄືອາການນີ້ນີ້ບໍ່ຕ້ອງຕົກໃຈ, ຄອມມັນບໍ່ໄດ້ມີບັນຫາອີ່ຫຼີ. ເພາະສະນັ້ນນີ້ ວິທີແກ້ໄຂ ຖ້າມັນເປີດຂຶ້ນແບບນີ້ເນາະ, ສຳຄັນເຮົາເຂົ້າສູ່ BIOS ໃຫ້ມັນໄດ້ ໄປແກ້ໄຂ. ໃຫ້ເຮົາກົດ Control ນີ້ ໜຶ່ງໂຕເນາະ, ກົດ Control ນີ້ ແລ້ວບວກຄຳວ່າ Alt ນີ້ເນາະ, ກົດນີ້ ແລ້ວກໍກົດຄຳວ່າ Delete ນີ້ເນາະ. Delete ນີ້ ກົດປຶບ ແລ້ວມັນຈະດັບເນາະ. ເວລາມັນດັບແລ້ວ ໃຫ້ເຮົາກົດຕົວ Delete ນີ້ຢ້ຳໄວ້ແບບນີ້ ນີ້ ມັນເຂົ້າສູ່ BIOS. ໃນເມື່ອເຂົ້າສູ່ BIOS ແລ້ວ ໃຫ້ເຮົາເຂົ້າມາໃນໜ້າຕ່າງນີ້. ໜ້າຕ່າງນີ້ສັງເກດເລີຍ ມັນເປັນລະບົບສະຫຼັບເນາະ, ສະຫຼັບລະຫວ່າງລະບົບບູດ Windows ນີ້ຢູ່ລຸ່ມເນາະ, SSD ນີ້ຢູ່ເທິງ. ເພາະສະນັ້ນນີ້ ສອງໂຕນີ້ ເຮົາກໍມີແຕ່ວິທີປັບຢ່າງດຽວ, ເພາະວ່າເນື່ອງຈາກວ່າມັນເປັນລະບົບປ່ຽນແປງຈາກ Legacy ເປັນ UEFI, UEFI ເປັນ Legacy ເນາະ ໃນການຕັ້ງຄ່າໃນເບື້ອງຕົ້ນ. ເພາະສະນັ້ນວິທີແກ້ໄຂກໍຄື ໃຫ້ເຮົາມາທີ່ເລື່ອນໄປ, ສົມມຸດເຂົ້າມາໃນໜ້າຕ່າງມັນຈະເປັນແບບນີ້ເນາະ, ເຮົາກໍຄລິກແບບນີ້ ເມນູຕົວນີ້ເນາະ, ເລື່ອນ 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 ເລື່ອນເນາະ, ມາເບິ່ງຢູ່ພີ້ເດີ ເມນູເດີ, ກົດຂວາຊ້າຍເດີ, ຄຳສັ່ງຕົວນີ້ ໜ້າຫຼັງຕົວນີ້ເນາະ. ໃນເມື່ອເຂົ້າມາໜ້າຕ່າງບູດປຶບ ເຮົາເລື່ອນລົງ ເລື່ອນລົງເນາະ, ເລື່ອນລົງ ໃສ່ຕົວທຳອິດນີ້ເລີຍແຫຼະນີ້, ໃສ່ຕົວທຳອິດນີ້ເລີຍ ແລ້ວກໍກົດ Enter. ກົດ Enter ປຶບເນາະ ມັນຈະຢູ່ໜ້າຕ່າງນີ້ ໃຫ້ເຮົາເລື່ອນຂຶ້ນ ປຸ່ມຕົວເລື່ອນຂຶ້ນຕົວນີ້ເນາະ. ເຮົາເລື່ອນຂຶ້ນປຶບ ເຮົາມາໃສ່ Windows ແລ້ວກໍກົດ Enter. ຫຼັງຈາກນັ້ນເຮົາກົດບັນທຶກແລ້ວ ເຫັນບໍ່? ຕົວນີ້ກໍເລື່ອນລົງ Windows ກໍຂຶ້ນເທິງ. ໃຫ້ເຮົາຄຳສັ່ງບູດຜ່ານ Windows. ໃນເມື່ອວ່າ ໂອເຄ ສຳເລັດເປັນທີ່ຮຽບຮ້ອຍແລ້ວ ໃຫ້ເຮົາກົດ F10 ເນາະ, F10. ແຕ່ລະບາງໜ່ວຍຄອມພິວເຕີກໍກົດແຕກຕ່າງກັນ, ກົດ F9 ຫຼືວ່າ F4 ບໍ ຫຼືວ່າ F4 ກັບ F10 ບໍ ຕົວຢ່າງ ແລ້ວກົດເຊບ. ຖ້າເຮົາບໍ່ກົດເຊບ ມັນກໍຈະບູດຄືເກົ່າ. ເພາະສະນັ້ນເຮົາກົດ F10 ປຶບ ມັນຖາມວ່າເຊບ ເຮົາກໍກົດຢືນຢັນໃນການເຊບ ແລ້ວມັນກໍຈະຂຶ້ນສູ່ Windows ທັນທີ. ໂຕນີ້ຫຼາຍໆຄົນທີ່ມັກພົບມີບັນຫາ. ເພາະສະນັ້ນ ຈື່ບົດຮຽນນີ້ທຸກໆຄັ້ງ ຖ້າລືມແລ້ວກໍເຂົ້າເບິ່ງວິດີໂອຄືນເນາະ. ອັນນີ້ຄືວິທີການແກ້ໄຂທີ່ຄອມທີ່ມີບັນຫາ ທີ່ມັນບໍ່ໄດ້ບູດຜ່ານ Windows ມັນຂຶ້ນມາແລ້ວເຫັນຕົວໜັງສືຄືເມື່ອກີ້ນີ້. ໂອເຄ ຂໍຂອບໃຈ.